ເຂົາເຈົ້າກໍຊິປູກເຂົ້າໄດ້. ນີ້ ທີ່ຈິງເຂົາເຈົ້າປູກມານີ້ 30 ກວ່າປີລະ ແລ້ວຂ້ອຍມາຢູ່ນີ້ປີທີ 7 ຂ້ອຍຍັງບໍ່ຮູ້ວ່າຢູ່ນີ້ເຂົາເຈົ້າປູກເຂົ້າ ຈົນມື້ໜຶ່ງມີເອື້ອຍຮັກເພິ່ນໂທມາ ເພິ່ນວ່າຢູ່ນີ້ເຂົາເຈົ້າກໍປູກເຂົ້າຊັ້ນ. ປ້າດ ແມ່ນນາບັກກວ້າງ ແມ່ນໝົດສຸດສາຍຕາເລີຍ. ເຂົ້າເດ້ນີ້ ກຳລັງຫອມເລີຍ ກຳລັງເຂົ້າມານ ແຕ່ວ່າບ້ານເຮົາກຳລັງດຳຢູ່ເນາະ ກຳລັງດຳຢູ່ ແຕ່ວ່າຢູ່ນີ້ມັນມານແລ້ວເດ້ນີ້ ມານແກ່ລະ ຈົນສຸດສາຍຕາ. ນີ້ ເບິ່ງພຸ້ນ ພຸ້ນ ເຕັມ ເຂົາຈະປູກ ພຸ້ນ ໄປສຸດພຸ້ນ ແນມພຸ້ນ. ໝາຍຄວາມແມ່ນບ້ານເຮົານີ້ເວົ້າເປັນ 100 200 ກະສອບພຸ້ນແຫຼະນີ້. ສະອອນຄວາມງາມ ເຫັນແລ້ວຄິດຮອດບ້ານເຮົາເດ້ ຫອມເຂົ້າຊີ້ໆ.